ຫຼັງຈາກພວກເຮົາໄດ້ຍົກລະດັບໂຕນີ້ຂຶ້ນມາ ກໍເຮັດໃຫ້ບັນຍາກາດຂອງການສ້າງສາພັດທະນາແຂວງໄຊສົມບູນຂອງເຮົາໄປຖືກທິດໃດ ໄປຖືກທິດ. ບ້ານເມືອງມີຄວາມສະຫງົບ, ປະຊາຊົນເລີ່ມເປັນເຈົ້າຂອງ, ເປັນເຈົ້າບ້ານເຈົ້າເມືອງ, ຈຶ່ງເຮັດໃຫ້ການພັດທະນາເສດຖະກິດສັງຄົມໄວ ພວກສະຫາຍ. ເພື່ອເປັນການຕີລາຄາຄືນກ່ຽວກັບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານຍ້ອງຍໍແຂ່ງຂັນຮັກຊາດພັດທະນາໃນໄລຍະ 3 ປີຜ່ານມາ. ດັ່ງນັ້ນ, ຄະນະຮັບຜິດຊອບຊີ້ນຳວຽກງານກໍ່ສ້າງຮາກຖານການເມືອງປະຈຳແຂວງໄຊສົມບູນ ຈຶ່ງໄດ້ເປີດກອງປະຊຸມສະຫຼຸບວຽກງານດັ່ງກ່າວຂຶ້ນໃນວັນທີ 25 ກໍລະກົດ 2024 ພາຍໃຕ້ການເປັນປະທານຂອງທ່ານ ແດງ ປະທຸມທອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊສົມບູນ, ມີທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ທ່ານ ພັນເອກ ສົມສະໜິດ ຈັນທະວົງ ຄະນະພັກກົມ, ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ, ມີພະແນກການທີ່ກ່ຽວຂ້ອງຂອງແຂວງ, ກອງກໍ່ສ້າງຮາກຖານ 913, 915, 920, 921 ແລະ ແຂກຖືກເຊີນ ຕະຫຼອດຮອດນາຍຕຳຫຼວດທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພັນໂທ ທອງພຽນ ກົງສະເດັດ ຄະນະພັກກອງ, ຮອງກອງບັນຊາການ ປກສ ແຂວງ ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານ ຕິດພັນກັບວຽກງານສາມສ້າງຕາມບໍລິເວນຈຸດສຸມຂອງແຂວງໄຊສົມບູນ. ວຽກງານການເມືອງນຳພາແນວຄິດ ໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ກັບປະຊາຊົນບັນດາເຜົ່າ ໂດຍນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດວາງອອກແຕ່ລະໄລຍະໄປຈັດຕັ້ງເຊື່ອມຊຶມທາງເລິກ ແລະ ທາງກວ້າງ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ສຸມໃສ່ສະກັດກັ້ນກົນອຸບາຍ ແລະ ການເຄື່ອນໄຫວຂອງບັນດາອິດທິກຳລັງປໍລະປັກ, ກຸ່ມຄົນບໍ່ດີທີ່ກໍ່ຄວາມບໍ່ສະຫງົບ ເປັນຕົ້ນຄ້າຂາຍຢາເສບຕິດ, ຂີ້ລັກ ແລະ ສົມທົບແໜ້ນກັບກຳລັງປ້ອງກັນຊາດ, ອຳນາດການປົກຄອງບ້ານ, ຂຶ້ນບັນຊີເປົ້າໝາຍ, ແກ້ໄຂບັນດາໜໍ່ແໜງກໍ່ຄວາມບໍ່ສະຫງົບໄດ້ຢ່າງທັນການ ແລະ ປະຕິບັດຕາມສີ່ເນື້ອໃນ ສີ່ຄາດໝາຍ ຕິດພັນກັບວຽກງານສາມສ້າງຢ່າງແຂງແຮງ ແລະ ມີຈຸດສຸມ. ດ້ານວຽກງານວິຊາສະເພາະ ໄດ້ຈົດທະບຽນຂຶ້ນສຳມະໂນຄົວ 17,852 ຄອບຄົວ, ມີ 16,052 ຫຼັງຄາເຮືອນ, ມີພົນລະເມືອງ 95,362 ຄົນ, ຍິງ 45,834 ຄົນ, ຍັງບໍ່ທັນໄດ້ຈົດທະບຽນສຳມະໂນຄົວ ມີ 606 ຄອບຄົວ, ມີ 583 ຫຼັງຄາເຮືອນ, ມີພົນລະເມືອງ 5,543 ຄົນ, ຍິງ 2,918 ຄົນ, ໄດ້ຄຸ້ມຄອງການເໜັງຕີງຂອງພົນລະເມືອງ, ກວດກາຄົນພັກເຊົາຊົ່ວຄາວ 1,538 ຄົນ, ຍິງ 534 ຄົນ, ຄົນບໍ່ມີໜ້າຊົ່ວຄາວ 29 ຄົນ, ຍິງ 13 ຄົນ, ຄົນເພີ່ມ 489 ຄົນ, ຍິງ 232 ຄົນ, ຄົນຫຼຸດ 206 ຄົນ, ຍິງ 123 ຄົນ. ວຽກງານປັບປຸງ ປກສ ບ້ານ ໄດ້ສົມທົບກັບ ປກສ ເມືອງ, ປກສ ກຸ່ມ, ອຳນາດການປົກຄອງບ້ານ ລົງກວດກາ ແລະ ປັບປຸງກຳລັງ ປກສ ບ້ານຄືນໃໝ່ ແລະ ເອົາໃຈໃສ່ນຳພາຊຸກຍູ້ກຳລັງ ປກສ ບ້ານ ເຄື່ອນໄຫວເຮັດໜ້າທີ່ວຽກງານຕາມສິດໜ້າທີ່ ແລະ ພາລະບົດບາດ, ວຽກງານຄຸ້ມຄອງອາຊີບ ແລະ ພາຫະນະພິເສດ, ເກັບກຳຂຶ້ນບັນຊີວຽກງານດັ່ງກ່າວ ໃນການເກັບກູ້ປືນແກັບໄດ້ 83 ກະບອກ, ປືນລູກຕະປູ 96 ກະບອກ, ປືນລູກເກົ້າ ໜຶ່ງກະບອກ, ເລົາປືນແກັບ 12 ເລົາ, ລູກດອກຍິງຕະປູ 351 ລູກ, ລູກອາກາ ສອງລູກ, ລູກເກົ້າ ໜຶ່ງລູກ, ໝາກຟ້າ ເກົ້າໜ່ວຍ, ໝໍ້ຊັອດ 13 ເຄື່ອງ, ຈັກສະຕິນ ສອງເຄື່ອງ. ວຽກງານຄຸ້ມຄອງເປົ້າໝາຍ ໄດ້ສົມທົບກັບ ປກສ ກຸ່ມບ້ານ, ປກສ ບ້ານ ໄດ້ລົງຕິດຕາມກວດກາການເຄື່ອນໄຫວ ເປົ້າໝາຍເຄື່ອນໄຫວຄ້າຂາຍຢາເສບຕິດມີ 285 ເປົ້າໝາຍ, ຍິງ 53 ເປົ້າໝາຍ, ເປົ້າໝາຍເສບຢາເສບຕິດມີ 429 ຄົນ, ຍິງ 16 ຄົນ, ເປົ້າໝາຍເສບຢາຝິ່ນມີ 14 ຄົນ, ຍິງ ສີ່ຄົນ, ຂີ້ລັກມີ 26 ເປົ້າໝາຍ, ສາວບໍລິການປະເວນີມີ 52 ຄົນ, ເປົ້າໝາຍກໍ່ຄວາມບໍ່ສະຫງົບມີ 212 ເປົ້າໝາຍ, ຍິງເຈັດເປົ້າໝາຍ, ມີອາວຸດລ່າເນື້ອ 87 ຄົນ, ອາລະວາດຕີກັນມີ 37 ເປົ້າໝາຍ, ຍິງສາມເປົ້າໝາຍ. ວຽກງານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ ມີປາກົດການຫຍໍ້ທໍ້ເກີດຂຶ້ນທັງໝົດ 115 ຄັ້ງ, ແກ້ໄດ້ 102 ຄັ້ງ, ກັກຕົວໄດ້ 420 ຄົນ, ຍິງ 78 ຄົນ. ວຽກງານພະລາທິການ ໄດ້ສຸມໃສ່ແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ນພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຢູ່ບັນດາບ້ານຈຸດທີ່ຫຼໍ່ແຫຼມໃຫ້ດີຂຶ້ນເທື່ອລະກ້າວ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນປະກອບຄຳຄິດເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ວຽກງານກໍ່ສ້າງຮາກຖານການເມືອງໄດ້ຮັບໝາກຜົນຫຼາຍຂຶ້ນ. ຕອນທ້າຍກອງປະຊຸມ, ທ່ານ ແດງ ປະທຸມທອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ມີຄຳເຫັນໂອ້ລົມ ພ້ອມທັງເນັ້ນໜັກໃຫ້ພະນັກງານທີ່ລົງກໍ່ສ້າງຮາກຖານເອົາໃຈໃສ່ບາງດ້ານດັ່ງນີ້: ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າ ແລະ ສ້າງຄວາມຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ ກໍຄືແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງແຂງແຮງ, ສຸມໃສ່ຄຸ້ມຄອງການເໜັງຕີງຂອງພົນລະເມືອງ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ, ແກ້ໄຂບັນຫາຢາເສບຕິດ, ສ້າງ ງບ້ານໃຫ້ກາຍເປັນບ້ານປ້ອງກັນຄວາມສະຫງົບດີ ແລະ ປະກອບສ່ວນເປັນເຈົ້າການອຳນວຍຄວາມສະດວກໃຫ້ແກ່ພະນັກງານອຳນາດການປົກຄອງຂັ້ນຕ່າງໆ ແລະ ເຮັດໃຫ້ແຂວງໄຊສົມບູນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ສ້າງປະຖົມປັດໄຈເອື້ອອຳນວຍຄວາມສະດວກໃຫ້ແກ່ການສ້າງສາ ແລະ ພັດທະນາແຂວງໄຊສົມບູນໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ກຳລັງປ້ອງກັນຄວາມສະຫງົບເຮົານີ້ໄດ້ລົງມາຊ່ວຍເຮັດວຽກງານກໍ່ສ້າງຖານສົມທົບກັບກຳລັງຂອງແຂວງຂອງເມືອງເຮົານີ້ ພວກເຮົາກະມີຜົນສຳເລັດພໍສົມຄວນ ໂດຍສະເພາະໃຫ້ເຫັນຈະແຈ້ງແທ້ໆ ແມ່ນຜ່ານການລົງກໍ່ສ້າງອາຄານນີ້ ໄດ້ປະກອບສ່ວນສຳຄັນທີ່ສຸດໃນການເຮັດໃຫ້ແນວຄິດຂອງພະນັກງານສະມາຊິກພັກປະຊາຊົນມີຄວາມອຸ່ນຄວາມອຽນ